ສະບາຍດີຂ້ານ້ອຍ, ຍິນດີຕ້ອນຮັບເບິດທຸກໆທ່ານ, ໂດຍສະເພາະແມ່ນບັນດາກະສຽນ ເຂົ້າມາສູ່ໃນລາຍການແບ່ງປັນເຊິ່ງກັນແລະກັນຂອງຂ້ານ້ອຍ. ໂອ້ຍ ລາງຄົນວ່າ ໂອ້ຍ ເຫັນເຖົ້ານີ້ອີກແລ້ວເນາະ ມາໂຄສະນາຂາຍຢູກຂາຍຢາ ຂາຍຢາພື້ນເມືອງອີກແລ້ວເນາະ. ບໍ່ແມ່ນຂ້ານ້ອຍ. ກ່ອນໜ້າຈະເລື່ອນຈໍໜີ, ໃຫ້ຂ້ານ້ອຍຂໍນຳພຽງ 10 ວິນາທີເທົ່ານັ້ນ, ຟັງຂ້ານ້ອຍເວົ້າສາກ່ອນ. ເພາະວ່າສິ່ງດີທີ່ເປັນພາສາລາວຊຸມື້ນີ້ຢູ່ໃນໂລກວຽກແວນຄືປັດຈຸບັນແມ່ນຫາໄດ້ຍາກຂ້ານ້ອຍ, ຫາໄດ້ຍາກ. ມື້ນີ້ຂ້ານ້ອຍຊິເອົາເລື່ອງເລັກໆ ຢາໆ ຄືເກົ່າອີກໜ້ອຍໜຶ່ງມາເວົ້າສູ່ຟັງ. ເພາະວ່າເທື່ອກ່ອນ ມື້ກ່ອນຫັ້ນ ຄລິບກ່ອນກໍເວົ້າເລື່ອງຢູກຢາກ່ຽວກັບການປົວແປງເສັ້ນເລືອດງໍຂອງສຸພາບສະຕີກະສຽນ ຫຼືວ່າສຸພາບສະຕີທົ່ວໄປ. ມັນລະໄວໂພດ ລະເອົາແນວອື່ນເສີມເຂົ້ານຳ. ແຕ່ວ່າມື້ນີ້ຂ້ານ້ອຍໄດ້ຕຽມໂຕໜ້ອຍໜຶ່ງ, ກະເປັນຢາພື້ນເມືອງທີ່ສຳຄັນທີ່ສຸດກ່ຽວກັບຊີວິດປະຈຳວັນຂອງບັນດາກະສຽນ ຄືກັບຂ້ານ້ອຍນີ້. ແລ້ວກະຫາຊື້ບໍ່ໄດ້ຍາກຂ້ານ້ອຍ, ຊື້ໄດ້ທົ່ວໄປເບິດ ຢູ່ຕາມຮ້ານຄ້າຂອງຝຣັ່ງບໍ ຫຼືຮ້ານຄ້າອາຊຽຕິກຂອງພວກເຮົາ. ອັນນີ້ແມ່ນຕີຊານ ຫຼືວ່າຊາໂກລິໂກ, ແມ່ນຜົນຜະລິດມາຈາກຈີນຂ້ານ້ອຍ. ແມ່ນຊາໂກລິໂກ, ຜົນຜະລິດມາຈາກຈີນ. ຄວາມສຳຄັນຂອງຕີຊານໂຕນີ້ ຫຼືວ່າຊາອັນນີ້ນີ້ ໂດຍສະເພາະຕົ້ນຕໍທີ່ສຸດລະແມ່ນກ່ຽວກັບຫຼຸດໄຂມັນຢູ່ໃນກະແສເລືອດຂອງເຮົາ. ໄຂມັນແມ່ນຄໍເລສເຕີຣອນ. ຖ້າຜູ້ໃດມີລິປິດເດມີ ທີ່ວ່າມີໄຂມັນເພີ່ມຂຶ້ນໜ້ອຍໜຶ່ງຫັ້ນ, ພະຍາຍາມ ຂ້ານ້ອຍສາມາດສຸກເຊຣໄດ້ ໃຫ້ພະຍາຍາມທົດລອງໂກລິໂກລອງເບິ່ງຂ້ານ້ອຍ. ໂກລິໂກອັນນີ້ ສະໄໝຂ້ານ້ອຍເຮັດວຽກຢູ່ໂຮງພະຍາບານ ເຄີຍມີຫຼາຍໆຄົນເຂົາເຈົ້າສັ່ງຂ້ານ້ອຍ, ເຂົາເຈົ້າວ່າໄດ້ຜົນອີ່ຫຼີວ່າຊັ້ນ. ໄດ້ຜົນ, ສັ່ງຂ້ານ້ອຍສາມສີ່ເທື່ອພຸ້ນເດ້, ຫາເຈົ້າໄປຊື້ໃຫ້ແດ່ເດີ ແນວນັ້ນແນວນີ້. ແລ້ວກໍມີເຕໂມຍາຈທີ່ດີອີກ ແມ່ນຄົນອາຊຽຕິກເຮົາອັນນີ້ນະ. ອັນນີ້ມີຜູ້ເວົ້າໃຫ້ຂ້ານ້ອຍຟັງວ່າ ໂອ້ ມາດາມນັ້ນຫັ້ນ ລາວເຄີຍໄປກວດວ່າຊັ້ນ ແລະ ດັອກເຕີລາວເວົ້າວ່າ ນາຍໝໍລາວເວົ້າວ່າມີຄໍເລສເຕີຣອນ ມີໄຂມັນຢູ່ຫັ້ນວ່າຊັ້ນ, ຕ້ອງໄດ້ປົວ ຕ້ອງໄດ້ກິນຢາແນວໃດແນວໜຶ່ງ. ລາວມາທົດລອງອັນນີ້ ຢາໂກລິໂກນີ້ ຊາໂກລິໂກຂອງຈີນນີ້ 3 ເດືອນ 3 ເດືອນເຕັມໆ ແລ້ວລາວໄປກວດເລືອດອີກ, ໝາຍຄວາມວ່າຄໍເລສເຕີຣອນໂຕນັ້ນ ພະຍາດໄຂມັນໂຕນັ້ນຫັ້ນ ແລ້ວມັນຫາຍໄປວ່າຊັ້ນ. ອັນນີ້ອາດຈະແມ່ນແທ້ ເພາະວ່າບໍ່ອີ່ຫຼີມັນບໍ່ມີການຊ່າການລືກັນ. ຖ້າການຊ່າການລືກັນ ໝາຍຄວາມບໍ່ນອກເໜືອຈາກຄວາມຈິງຈັກເທື່ອ ຕາມຂ້ານ້ອຍຄິດຫັ້ນນະ. ຢູ່ບາງຮ້ານຄ້າ ຕາມຂ້ານ້ອຍໄປສືບຖາມເບິ່ງແມ່ນ 27 ດອນ 85, ແຕ່ບາງບ່ອນຫັ້ນມີຮອດ 32 ດອນພຸ້ນ ບາງບ່ອນຫັ້ນນະ. ປິ່ນປົວໄຂມັນຢູ່ໃນເສັ້ນເລືອດ ຄໍເລສເຕີຣອນ. ຖ້າເວົ້າເລື່ອງຄໍເລສເຕີຣອນ ຂ້ານ້ອຍຂໍຢ້ຳຄືນແດ່ເດີ. ຜູ້ໃດເວົ້າວ່າຄໍເລສເຕີຣອນ ຄໍເລສເຕີຣອນ ໂອ້ຍ ຄໍເລສເຕີຣອນອັນຕະລາຍ ແນວນັ້ນແນວນີ້. ຖ້າເຮົາຢູ່ໃນເລື່ອງບຽວເຄມີແທ້ໆ ຄໍເລສເຕີຣອນມັນກໍມີຄໍເລສເຕີຣອນດີ ແລະ ຄໍເລສເຕີຣອນທີ່ວ່າເປັນອັນຕະລາຍຕໍ່ສຸຂະພາບຂອງພວກເຮົາ ໂດຍສະເພາະແລ້ວແມ່ນທາງດ້ານ système circulation cardiovasculaire ນີ້ສຳຄັນທີ່ສຸດ ເພາະມັນຊິ ເຮົາກະສຽນໄປສ່ຳໃດສ່ຳໜຶ່ງແລ້ວ ຖ້າວ່າລະບົບຊິສເຕັມຂອງພວກເຮົາ ລະບົບເມຕາບໍລິສຂອງພວກເຮົາ ມັນດິສບາລັນ ມັນມີດິສບາລັນຢູ່ໃນຫັ້ນ ສິ່ງທີ່ເຮົາບໍ່ປາດຖະໜາຫັ້ນ ມັນລະເປັນແນວໃດ? ຄໍເລສເຕີຣອນທີ່ບໍ່ດີຫັ້ນນະ ອັນໄຂມັນທີ່ບໍ່ດີ ມັນລະໄປລົ້ນໃສ່ອັນຝາເສັ້ນເລືອດຫັ້ນນະ. ບໍ່ວ່າຝາເສັ້ນເລືອດ ເຂົາເອີ້ນແວນ ມັນມີສອງປະເພດເດ້ຂ້ານ້ອຍ. ແວນ ຄຳວ່າແວນ ເສັ້ນເລືອດໜຶ່ງຫັ້ນ ລະແມ່ນນຳເອົາອັນນ່າ ເລືອດທີ່ວ່າບໍ່ມີອາກາດ ເລືອດທີ່ມີແຕ່ ແນວພິດ ໝາຍຄວາມວ່າ CO2 ວ່າຈັ່ງຊີ້ຊະເນາະ ຫຼືວ່າ méthémoglobine ມັນນຳເອົາຕົວນັ້ນມາ hémoglobine ເປັນ agent ຜູ້ໜຶ່ງທີ່ວ່າໄປຈັບເອົາແນວບໍ່ດີຫັ້ນ ກັບຄືນມາຫາໝາກຫົວໃຈ ແລ້ວກັບຄືນເຂົ້າໄປປອດ ເພື່ອໄປກັ່ນກອງ ກັ່ນກອງແລ້ວເອົາ méthémoglobine ຫັ້ນໄປປ່ຽນເອົາອົກຊີເຈນຫັ້ນ ເພາະວ່າ hémoglobine ຫັ້ນ ໝາຍຄວາມເປັນໂຄງຮ່າງຂອງເມັດເລືອດເນາະ ໂຄງຮ່າງຂອງເມັດເລືອດແດງເດ້ ທີ່ວ່າໝູນໃຊ້ ທັງນຳເອົາອາຫານການກິນ ທັງນຳເອົາອາກາດສົດໄປເຂົ້າຫາອັນຈຸລັງຂອງເຮົາຫັ້ນ ເພື່ອຫຼໍ່ລ້ຽງຈຸລັງ ບັນດາຈຸລັງຫັ້ນ. ໝາຍຄວາມແວ່ນຫັ້ນນະ ມັນເກັບເອົາເລືອດດຳ ວ່າແນວນີ້ແລ້ວກໍແລ້ວ ເລືອດດຳເລືອດຂີ້ຮ້າຍ ເຂົ້າມາສູ່ໝາກຫົວໃຈ ແລ້ວໄປຜ່ານເຂົ້າໄປຫາປອດ ໄປກັ່ນກອງຢູ່ໃນປອດຫັ້ນ ແລ້ວຈະໄປເຂົ້າຫາ artère ຕົວ artère ຫັ້ນ artère ໝາຍຄວາມນຳເອົາເລືອດສົດເຂົ້າໄປຫວ່ານທົ່ວສຸຂະພາບຂອງເຮົາ ທົ່ວ ເປັນ artère ແລ້ວມັນກໍກາຍຈົນຮອດເປັນອັນ capillaire ພຸ້ນແຫຼະ ເປັນເສັ້ນເລືອດຝອຍພຸ້ນແຫຼະ ໄປຢາຍໃຫ້ທົ່ວຈຸລັງຢູ່ໃນຮ່າງຄີງຂອງເຮົາຫັ້ນ. ໝາຍຄວາມວ່າທັງແວ່ນຫັ້ນ ແວ່ນມັນກໍມີແວ່ນນື້ນແດ່ ແລ້ວກໍ artère ນ້ອຍໄປແດ່ ຈົນຮອດສອງ système ໝາຍຄວາມຄຽງຄູ່ກັນອັນນີ້. ເພາະວ່າຜູ້ໜຶ່ງລະໄປປ້ອນອາຫານ ໄປປ້ອນອາກາດສົດ ຜູ້ໜຶ່ງລະນຳເອົາ déchets ນຳເອົາແນວສິ່ງທີ່ບໍ່ດີກັບຄືນມາເດ້ ໝາຍຄວາມຄຽງຄູ່ກັນແບບນີ້ຕະຫຼອດຢູ່ໃນ système circulation sanguine ຂອງພວກເຮົາຫັ້ນນະ. ອັນນີ້ເວົ້າບໍ່ເຂົ້າໄປຮອດຂັ້ນນັ້ນ. ບັດໂຕທີສອງນີ້ ຂ້ານ້ອຍ ອັນນີ້ກໍດີ ອັນນີ້ແມ່ນດີສະເພາະຂ້ານ້ອຍ ອັນນີ້ນະ ຕອນນີ້ Voilà. ອັນນີ້ມັນລະເປັນ Bio Herb Tea ວ່າຊັ້ນ. ຢູ່ໃນຫັ້ນສ່ວນປະກອບລະແມ່ນ Guava Guava ແມ່ນໝາກຝຣັ່ງເຮົາຫັ້ນ ໝາກສີດາ and Japanese pumpkin tea ວ່າຊັ້ນ. Pumpkin ໝາຍຄວາມແມ່ນ pumpkin ນີ້ແມ່ນໝາກອຶເດ້ຂ້ານ້ອຍ ໝາກອຶ ແກ່ນໝາກອຶ. ມັນມີແກ່ນໝາກອຶ ມັນມີສອງແນວ ແມ່ນແທ້ ມີໝາກຝຣັ່ງ ຫຼືວ່າໝາກສີດາບ້ານເຮົາຫັ້ນ ກັບໝາກອຶ ມັນມີແຕ່ສອງແນວເທົ່ານັ້ນ. ອັນນີ້ນີ້ ຜູ້ໃດ ໜ້າສົນໃຈຫຼາຍຂ້ານ້ອຍ ໜ້າສົນໃຈທີ່ສຸດເລີຍ. ໝາຍຄວາມວ່າຢູ່ໃນຫັ້ນຫັ້ນ ມັນມີອັນ flavonoid ໂຕນີ້ ຂ້ານ້ອຍກໍລືມແລ້ວອັນນີ້ນະ ມີນ້ຳຫວານໝາກໄມ້ fructose ແລະກະສ່ວນຫຼວງຫຼາຍພາຍມາກ ໂດຍສະເພາະແມ່ນວິຕາມິນ C ວິຕາມິນ B1 B2 ສຳຄັນທີ່ສຸດ ແລະກະມີການຊຽມ ມີເຫຼັກ ທາດເຫຼັກ iron ແລະກະໂຊດຽມ ໂຊດຽມໝາຍຄວາມທາດເກືອເນາະ ແບບ Na ເຂົາເອີ້ນນະ ໂຊດຽມ potassium and another fiber minerals and acid aminic ໂຕນີ້ສຳຄັນທີ່ສຸດນີ້ນະ ສະເພາະຮ່າງກາຍຂອງພວກເຮົາ. ບາດນີ້ຊາອັນນີ້ນີ້ ມັນສາມາດໄປຊ່ວຍບັນດາບຸກຄົນທີ່ມີ ເຂົາເອີ້ນ blood sugar ໝາຍຄວາມວ່ານ້ຳຕານຢູ່ໃນເລືອດເນາະ ແລ້ວກະ blood pressure ໝາຍຄວາມວ່າຄວາມກົດດັນເລືອດ blood lipids ໝາຍຄວາມວ່າໄຂມັນຢູ່ໃນເລືອດຄືກັນອີກອັນນີ້ ແລ້ວມັນມາຕື່ມໃສ່ອີກ blood cholesterol ໝາຍຄວາມວ່າ cholesterol ຢູ່ໃນເລືອດອີກ. ບາງຄົນຕຸ້ຍອ້ວນຫັ້ນ ມັນກໍຊ່ອຍເຫຼືອໄດ້ ອັນນີ້ກໍສຳຄັນຄືກັນ. ແຕ່ວ່າຂ້ານ້ອຍມາໃຊ້ ມັນບໍ່ໄດ້ກ່າວເຖິງຢູ່ໃນນີ້ ມາໃຊ້ສະເພາະ prostate ມາໃຊ້ສະເພາະພະຍາດຂອງຕ່ອມລູກໝາກ ວ່າຊັ້ນ. ພາສາລາວຈັກຊິແມ່ນແນວໃດບໍ່ຈັກ ແຕ່ວ່າ ວ່າລາວທົ່ວໄປເບິດ ຜູ້ໃດກໍເຂົ້າໃຈວ່າຕ່ອມລູກໝາກແມ່ນອັນໃດ ວ່າຊັ້ນ. ຕ່ອມ ເບິ່ນຕ່ອມ ເບິ່ນໄມ້ໂທເຂົາເດ້ ໄມ້ເອກ ຕ່ອມ ວ່າຊັ້ນ ຕ່ອມລູກໝາກ ຕ່ອມລູກໝາກ ໝາຍຄວາມວ່າ ຖ້າຊິແປເປັນພາສາຝຣັ່ງແມ່ນ prostate ອັນນີ້ນະ ຫຼືວ່າ prostate ອັນນີ້ແມ່ນປົວໄດ້ລະອຽດທີ່ສຸດຂ້ານ້ອຍ ດື່ມແຕ່ລະເທື່ອໝາຍຄວາມວ່າໄປເບົາຫັ້ນລະອຽດດີ ອັນນີ້ນະ. ອັນນີ້ຂ້ານ້ອຍນຳສະເໜີບັນດາທ່ານ ກະສຽນ ຫຼືວ່າບໍ່ກະສຽນເທື່ອກໍຊ່າງ, ຖ້າມີບັນຫາເລື່ອງນີ້ ທົດລອງໄດ້ເດີ ຂ້ານ້ອຍເດີ. ແນວໜຶ່ງອີກ, ລາງເທື່ອຮອດຂັ້ນກະສຽນມາແລ້ວ ພວກເຮົາຢາກມີບັນຫາເລື່ອງການຫຼັບການນອນ, ນອນຍາກໆ, ມັນຍາກໆ. ເພາະວ່າເປັນຫຍັງຈັ່ງວ່າຊັ້ນ? ເວລາເຮົາແກ່ອາຍຸມາຫັ້ນນະ ເລື່ອງ tolerance ໝາຍຄວາມວ່າ ພື້ນຖານຂອງການຮັບຕຳໜິຕິຊຽນບໍ່ ຕຳໜິຕິຊຽນ ຕຳໜິຕິຕຽນບໍ່ ຫຼືວ່າຄວາມກະຈຸກກະຈິກ ບໍ່ວ່າຢູ່ພາຍໃນຄອບຄົວ, ບໍ່ວ່າຢູ່ໃນສະພາບແວດລ້ອມ, ບໍ່ວ່າຢູ່ໃນສັງຄົມ, ມັນຈະຝັງຢູ່ໃນໃຈເຮົາສະເໝີ. ມັນຈະເຂົ້າມາຝັງຢູ່ໃນສະໝອງເຮົາສະເໝີ ອັນນີ້ນະ. ຄວາມເຂັບ ຄວາມເຜັດ ຄວາມເຄັມເລັກໆນ້ອຍໆ ມັນກະແຕະຕ້ອງຈິດໃຈເຮົາ. ອັນນີ້ແມ່ນເວົ້າເລື່ອງສະເພາະຜູ້ກະສຽນ, ຜູ້ທີ່ຢູ່ໃນສະພາບແກ່ຊະລາ ວ່າຈັ່ງຊີ້. ບໍ່ວ່າລູກ ບໍ່ວ່າຫຼານ, ບໍ່ວ່າລູກ ບໍ່ວ່າເຕົ້າ, ບໍ່ວ່າພີ່ວ່ານ້ອງ, ອັນນີ້ສຳຄັນເດ້ ຂ້ານ້ອຍເດ້. ແລ້ວມັນມາກະທົບກະເທືອນເຖິງການຫຼັບການນອນເຮົາ, ເຮົານອນບໍ່ໄດ້, sommeil ເຮົາຖືກ dérangé. ຍ້ອນຫຍັງ? ຍ້ອນ des vieux péchés ເຂົາເອີ້ນນະ ພາສາຝຣັ່ງນະ, ຍ້ອນທີ່ວ່າ souvenir ທີ່ບໍ່ລະອຽດຫັ້ນ, ທີ່ບໍ່ເພິ່ງປາດຖະໜາ, ມັນລະມາແຕະຕ້ອງ ມາຫຼອກຫຼອນເຮົາຕະຫຼອດ. ສຳຄັນທີ່ສຸດ, ຍ້ອນແນວນັ້ນຫັ້ນ ການນອນຂອງເຮົາຈຶ່ງເບົາບາງ superficiel ຫັ້ນນະ, le sommeil devient superficiel de plus en plus. ບາດນີ້ເຮົາຕ້ອງເຮັດແນວໃດ? ລາງຄົນບໍ່ແກ້ໄຂຊະ, ເປັນຈັ່ງໃດກໍຢູ່ຈັ່ງຊີ້ແຫຼະ, ບໍ່ກໍເອົາເຫຼົ້າແຂງໆຊະມານຳໃສ່ຈັກສອງສາມຈອກໜ້ອຍໜຶ່ງ ແລ້ວກໍໃຫ້ມັນນອນຫັ້ນນະ. ດື່ມຕໍ່ດື່ມ ດື່ມຕໍ່ດື່ມ ເຮົາຊິຕິດເຫຼົ້າເດ້ບາດນັ້ນນະ, ເຮົາຊິຕິດເຫຼົ້າ. ຫຼືວ່າບໍ່ອີ່ຫຼີແລ້ວ ໄປຊອກຊື້ຢານອນຫຼັບມາ somnifère ເຂົາເອີ້ນນະ, ອັນນີ້ກໍເລີ່ມພາໃຫ້ຕິດ. ອັນນີ້ ຂ້ານ້ອຍຂໍນຳສະເໜີໂຕນີ້ນີ້, ຂ້ານ້ອຍກໍມັກນອນຍາກ, ນອນຍາກນັ້ນແຫຼະ ເພາະວ່າ le passé ມັນກັບຄືນມາຫາເດ້ເນາະ. passé ແຕ່ກີ້ສະໄໝເປັນອະດີດນັກຮຽນບໍ່, ສະໄໝອາຍຸ 13 14 ປີບໍ່, ຫຼືວ່າບັນຫາຕ່າງໆຢູ່ໃນຄອບຄົວບໍ່, ຈັ່ງຊັ້ນຈັ່ງຊີ້ຫັ້ນນະ, ມັນກັບຄືນມາທັ່ງໃສ່ເຮົາເບິດ ຄືກັບເຮົາຢູ່ໃນ ເບິ່ງໜັງຢູ່ໃນສົດໆນີ້ໄດ໋ ລາງເທື່ອໄດ໋. ໂອ້ ເວລາຂັບລົດຢູ່ນີ້ ໂອ້ ເຫັນເປັນລະອຽດ ເປັນຄືກັບຊີເນມານີ້ໄດ໋ ມາກະທົບກະເທືອນເຮົາ. ອັນນີ້ຂ້ານ້ອຍເວົ້າແຕ່ສ່ວນບຸກຄົນ, ຂ້ານ້ອຍບໍ່ຖືວ່າທຸກຄົນຊິເປັນແນວນີ້, ບໍ່ແມ່ນ. ທຸກຄົນເຮົາ ສ່ວນປະກອບໂຄງຮ່າງຂອງເຮົາບໍ່ຄືກັນຫັ້ນນະ, ລາງຄົນກໍອ່ອນແອ, ລາງຄົນກໍແຂງແກ່ນ, ເຮົາມັນບໍ່ຄືກັນ. ອັນນີ້ຂ້ານ້ອຍເວົ້າແບບທົ່ວໄປເບິດ, ຂ້ານ້ອຍເວົ້າແບບ en général ຫັ້ນນະ, ຂ້ານ້ອຍບໍ່ເອົາໝົດທຸກຄົນມາເຂົ້າຢູ່ໃນກະຕ່າດຽວກັນ ແລ້ວມາຍໍເບິ່ງ, ບໍ່, ຂ້ານ້ອຍບໍ່ໄດ້ເຮັດແນວນັ້ນ. ແຕ່ວ່າສິ່ງທີ່ຂ້ານ້ອຍຂໍສະເໜີ ອັນໄປຂໍຢາ prescription ກັບດັອກເຕີທີ່ວ່າຢານອນຫຼັບແທ້ໆ ຂ້ານ້ອຍບໍ່ຢາກໃຫ້ເຮັດ, ເພາະເຮົາຊິມີການຕິດຢູ່ໃນຫັ້ນ, ມັນຊິມີ dépendance ເຂົາເອີ້ນນະ. ຂ້ານ້ອຍເຄີຍໃຊ້, ຂ້ານ້ອຍເຄີຍໃຊ້ຢາ produit ທີ່ວ່າພື້ນເມືອງ, ກໍວ່າພື້ນເມືອງທົ່ວໄປເນາະ, ຂ້ານ້ອຍເຄີຍໃຊ້ນີ້ເດີ. ແມ່ນຢາເຂົາເຈົ້າເຮັດ tisane ຫຼືວ່າ ກໍວ່າທີ່ນ້ຳຊາຊະເນາະ, ເຂົາເຈົ້າເຮັດມາຈາກອັນໝາກມັງຄຸດ ມັງກຸສໂຕ ອັນນີ້ນະ. ອັນນີ້ແມ່ນຜະລິດມາຈາກອົດສະຕາລີ, ອັນນີ້ແມ່ນ Australia product ອັນນີ້ນະ, ກໍບໍ່ແພງຫັ້ນນະ. ຂ້ານ້ອຍເຄີຍໃຊ້ໂຕນີ້, ໂຕນີ້ກໍຊ່ອຍລະອຽດຢູ່. ອັນຕໍ່ໄປນີ້ແມ່ນແນວນີ້ຂ້ານ້ອຍ, ໂຕນີ້ກໍລະອຽດດີຄືກັນ ໂຕນີ້ນະ, ຊະນິດນີ້ກໍລະອຽດດີຄືກັນ. ເວົ້າໂຕໆມັນຈະຄືສັດໂພດ, ຂໍໂທດຫຼາຍໆເດີ ຄວາມເວົ້ານີ້ກໍຫຼາຍເດີຂ້ານ້ອຍເດີ. ຊະນິດນີ້ລະແມ່ນລະອຽດດີຄືກັນ, ອັນນີ້ລະອຽດດີ ລະອຽດດີ. ຂ້ານ້ອຍເຄີຍໃຊ້ມາແລ້ວ ກໍດົນໆກໍໃຊ້ອີກເທື່ອໜຶ່ງ, ແຕ່ໃຊ້ຫຼາຍບໍ່ໄດ້ ມັນຊິເຮັດໃຫ້ເຮົາຕິດຫັ້ນນະ. ຢູ່ໃນຈຳເປັນເຮົາຈັ່ງໃຊ້ມັນ, ອັນນີ້ກໍດີ. ບັດຢູ່ໃນຟາມາຊີ ຮ້ານຂາຍຢາທົ່ວໄປຂອງຝຣັ່ງ ເຂົາເຈົ້າໃຊ້ແບບນີ້ຂ້ານ້ອຍ, ດອກໄມ້ຂາວ ແລະ ປົນກັບອັນໃດບຸ ອັນນີ້ຊື່ ອັນນີ້ຂ້ານ້ອຍກໍບໍ່ຈື່ ຈັກມັນຊື່ແນວໃດ ເວົ້າແນວໃດບໍ່ຈັກ. ພວກທ່ານກໍຊິຮູ້ເອງ. ອັນນີ້ແມ່ນ Bon Sommeil, Bon Sommeil ກໍລະອຽດດີຄືກັນຂ້ານ້ອຍກໍໄດ້, ແຕ່ມັນກໍຈັກສີແບບແພງໆແດ່ໜ້ອຍໜຶ່ງ. ອັນນີ້ຂາຍຢູ່ຕາມຟາມາຊີຂອງຝຣັ່ງເດີນີ້ເດີ, ຂອງລາວ ຂອງອາຊຽຕິກເຮົາບໍ່ມີອັນນີ້ນະ. ແມ່ນ 4 o'clock ວ່າຊັ້ນ. ອັນນີ້ ໂຕນີ້ນຳສະເໜີທ່ານໄດ້ຄືກັນ. ບາດໂຕສຸດຍອດຂອງຂ້ານ້ອຍແທ້ລະແມ່ນໂຕນີ້ຂ້ານ້ອຍ. ອັນນີ້ລະແມ່ນຢາພື້ນເມືອງສົດໆ 100% ເລີຍ 100% ເລີຍ. ມັນຂຽນ Nighty Night ວ່າຊັ້ນ Biologique Nighty Night Biologique ອັນນີ້ນະ ແມ່ນດອກຂາວຄືເມື່ອກີ້ນີ້ແຫຼະ ແລ້ວກໍມີດອກອັນໜຶ່ງອີກ ເຂົາເອີ້ນ Passion Fleur ວ່າຊັ້ນ Passion Fleur. ໂຕນີ້ນີ້ ສະເພາະບຸກຄົນຢູ່ການາດາເຮົານີ້ນະ ຫຼືວ່າຢູ່ເກເບັກ ແຂວງເກເບັກເຮົານີ້ ພວກເຮົາສາມາດໄປຊື້ໄດ້ຢູ່ມັກຊີເດີຂ້ານ້ອຍເດີ. ມັກຊີກໍມີອັນນີ້ນະ ມັກຊີລະແມ່ນຢູ່ແຖວເຊັກຊຽງອັນນະ ເຊັກຊຽງຜົນຜະລິດທຳມະຊາດ ອັນນີ້ນະ ລະແມ່ນມັນມີຜົນຜະລິດທຳມະຊາດ importé ມາແດ່ ໝາຍຄວາມວ່າສັ່ງມາແຕ່ປະເທດອື່ນເພິ່ນ. ອັນນີ້ຂ້ານ້ອຍໃຫ້ເບິ່ງອີກ ລາຄາ 5 ດອນ 50 ເດີຂ້ານ້ອຍເດີ 5 ດອນ 50. ແຕ່ວ່າຢາກຊື້ຢູ່ Amazon ກໍໄດ້ ຊື້ຢູ່ Amazon ໝາຍຄວາມວ່າ 4 ດອນ 75 4 ດອນ 79 ແຕ່ວ່າຊື້ປາເກດຫຼາຍໆເອົາ ຖ້າວ່າເປັນໄປໄດ້. ຂ້ານ້ອຍຊິເວົ້າໃຫ້ຟັງເດີ ອັນນີ້ເປັນຫຍັງຈັ່ງວ່າພິເສດ ແລະກະພິເສດຂອງຂ້ານ້ອຍ ມັນເຮັດໃຫ້ການນອນຂອງເຮົາຫັ້ນນະ ລະມຸນລະໄມ ລະມຸນລະໄມຫຼາຍທີ່ສຸດ ບໍ່ເຈັບຫົວມົວເກົ້າ ມີເຫື່ອມີແຮງ ກ້າມເນື້ອບໍ່ອ່ອນເພຍເລ່ຍລອຍເວລາເຮົາຕື່ນມານະ. ໝາຍຄວາມວ່າເຮັດໃຫ້ sommeil ຂອງເຮົາຫັ້ນລະອຽດລະມຸນລະໄມທີ່ສຸດ. ຖ້າຊິເວົ້າພາສາຝຣັ່ງເຂົາເອີ້ນ sommeil très très doux, très très tranquille ອັນນີ້ນະ ດີ ແລະກະບໍ່ມີເຮັດໃຫ້ເຮົາກ້າມເນື້ອເຮົາຫັ້ນອ່ອນເລ້ ແບບລອຍໂຕລອຍຄີງຫັ້ນນະ ແລ້ວກໍກິນເຂົ້າແຊບ. ບຸກຄົນທີ່ວ່າຂາດ appétit ຂາດລົດແຊບ ຂາດການຫິວນັ້ນໆນີ້ ໃຫ້ພວກທ່ານທົດລອງເດີ ອັນນີ້ເດີຂ້ານ້ອຍ ບໍ່ແມ່ນໂຄສະນາສິນຄ້າ ອັນນີ້ແມ່ນຂ້ານ້ອຍແບ່ງປັນເລື່ອງຄວາມຮັບຮູ້ທົ່ວໄປ ຫຼືແບ່ງປັນປະສົບການຂອງສ່ວນຕົວແທ້ໆ ອັນນີ້ນະ. ບໍ່ອີ່ຫຼີເຮົາບໍ່ໄຂກໍອັນນີ້. ໂອ້ ບໍ່ມີຜູ້ໃດໄຂເລື່ອງປະສົບການສ່ວນຕົວໃຫ້ບຸກຄົນອື່ນຟັງເດີ ເພາະວ່າເຂົາຊິຫົວຂວັນຊັ້ນດອກ. ແຕ່ຂ້ານ້ອຍບໍ່ເປັນຄົນແນວນັ້ນ. ແນວໃດທີ່ດີ ແນວທາງບົນເສັ້ນທາງເດີນຕົວໃດຊິວ່າມັນປາສະຈາກໜາມບໍ່ ປາສະຈາກເຫຼັກຕະປູ ຂີ້ໝ້ຽງບໍ່ ຫຼືປາສະຈາກແນວອື່ນ ຂ້ານ້ອຍຢາກໃຫ້ພວກທ່ານໄປເສັ້ນທາງນັ້ນຄືກັນກັບຂ້ານ້ອຍເທົ່ານັ້ນ. ມື້ນີ້ລະແມ່ນຈົບເທົ່າຫັ້ນ ຖ້າເວົ້າເລື່ອງເລັກໆນ້ອຍໆ ແບ່ງປັນສູ່ກັນຟັງ. ມີແຕ່ວ່າມື້ໜ້າມັນຊິມີພາດຫົວເລື່ອງທີ່ຂ້ານ້ອຍພາດຫົວເລື່ອງມາແລ້ວ ວ່າເປັນຫຍັງຮອດໄລຍະໃດໄລຍະໜຶ່ງຂອງຊີວິດ ໂດຍສະເພາະແມ່ນຢູ່ຂັ້ນກະສຽນ ເປັນຫຍັງພວກເຮົາຈຶ່ງນອນໃຜນອນລາວ? ອັນນີ້ຂ້ານ້ອຍເວົ້າເບື້ອງພາກສ່ວນທີ່ມີຄູ່ຜົວຕົວເມຍ ເປັນຫຍັງຈຶ່ງແຍກຍ້າຍຊ້າຍສວຍອອກຈາກບ່ອນນອນ ບໍ່ໄດ້ແບ່ງປັນຫ້ອງນອນຄືກັນກັບຄືແຕ່ກີ້ຫັ້ນນະ. ຂ້ານ້ອຍຊິຂໍມາເລົ່າເລື່ອງໂຕນີ້ ໂຕນີ້ມັນຈະຍາວເດ່ໜ້ອຍໜຶ່ງ ໂຕ sujet ໂຕນີ້ ຂ້ານ້ອຍຕ້ອງຫາໂອກາດໃດໂອກາດໜຶ່ງສາກ່ອນ ເພາະວ່າບາງຄັ້ງບາງຄາວຂ້ານ້ອຍກະມີຄວາມຫຍຸ້ງຍາກກ່ຽວກັບຂ້ານ້ອຍເອງ ໂດຍສະເພາະແມ່ນເລື່ອງສຸຂະພາບ. ເອົາ ເຮົາຂອບໃຈຫຼາຍໆ ເຮົາຮັກນະທຸກຄົນ ພົບກັນອີກໃໝ່.